ນເນາະ ຈະແມ່ນງາມທຳມະຊາດເຂົາ ໂຄດງາມເລີຍ ໂຄດງາມ. ວ້າວ ຊີ້ນເປັນສ່ວນເລີຍເນາະ. ເຮົາກໍຍ່າງມາລະ ຊົມວິວ. ສະບາຍດີນ້ອງເນາະ ມື້ນີ້ເຮົາກະຢູ່ກັນທີ່ເກົາຫຼີໃຕ້ເນາະ. ມື້ນີ້ກະເປັນລະດູຂອງການໄປເບິ່ງຊົມດອກໄມ້ເນາະ. ໄປເບິ່ງນຳກັນເລີຍ. ນີ້ເນາະ ອອກໄປແລ້ວ ໄປ ຂຶ້ນລໍ້ໄປ. ໂອ້ ນີ້ເສື້ອແຂນສັ້ນຕາຍເດ້ ຮ້ອຍຫຍັງລະ ໄປມາ. ນັ່ງລົງບັດນີ້ ຈະໄປກັນເລີຍ ໄປກັນເລີຍ. ໜາວບໍ່? ຫຶ ໜາວບໍ່? ເອື້ອຍເຊຍວອນໄປແລ້ວຫັ້ນ. ກະຈະ ກະຈະ. ເອື້ອຍເຊຍວອນ. ພາບບັນຍາກາດມື້ນີ້ກະຊິລົມແດ່ ແຕ່ແດດອອກຢູ່ເນາະ ແຕ່ມັນຍັງລົມຢູ່. ງາມ ເຢັນຈ່ອຍໆ. ພາໄປເບິ່ງກັນເລີຍເນາະ ວ່າມັນຊິງາມບໍ່ຢູ່ແຖວບ້ານນີ້ເນາະ. ໄປກັບເອື້ອຍເພິ່ນ. ນີ້ ບໍ່ເຮັດ ນັ່ງດີໆ ນັ່ງດີໆ. ເຊຍວອນ ຂະຈະ. ໃກ້ຊິຮອດແລ້ວເນາະ. ພາບບັນຍາກາດຂອງເກົາຫຼີໃຕ້ເນາະ ກໍຊິປະມານນີ້. ນ້ອຍພັນລະກີບ. ນີ້ຮອດແລ້ວເນາະ ນີ້ຂ້າມທາງໄປນີ້ກໍແມ່ນແລ້ວເນາະ. ໂອ້ ບໍ່ຮູ້ວ່າຄົນຫຼາຍບໍ່ ຄົນໜ້າຈະຫຼາຍ. ໂອ້ ຄົນຫຼາຍເຕີບ. ຖ້າຂ້າມທາງຕົວນີ້ ນີ້ເນາະ ເຫັນບໍ່ ຕົງກັນຂ້າມນີ້ແຫຼະ ດອກໄມ້. ໃກ້ຊິຮອດແລ້ວ ງາມເວີຍ. ນີ້ເນາະ ທາງຫຼັງເຮົານີ້ ດອກໄມ້ຄວາມງາມ. ກະຈາ ອ້າວ ອັນນີ້ຍັງບໍ່ຂຶ້ນ ຢູ່ລະ. ນີ້ນະ ຮອດແລ້ວ ສວນ. ໄປເບິ່ງເນາະ ຄົນຫຼາຍບໍ່? ຫຼາຍເຕີບ. ນີ້ທາງເຂົ້າສວນ. ເປັນເທດສະການອີ່ຫຍັງຄັບ? ຕັ້ງມາ. ໄປທາງໃດນີ້ຫວາ? ເຂົ້ານີ້ຫວາ? ອ້ອມຫວາ? ໂຄດງາມ. ໂອ້ ຄົນກໍຫຼາຍເຕີບນະຢູ່. ປ້າ ພຸ້ນ ໄປເບິ່ງຢູ່ພຸ້ນໄວ້. ນີ້ຫວາ ຂຶ້ນນີ້ຫວາ? ໄປເນາະ. ໂອ້ ນີ້ຮອດແລ້ວ. ໄປເບິ່ງກັນເລີຍເນາະ. ແມ່ວ່າທາງນີ້ງາມວ່າຊັ້ນ. ໄປເບິ່ງກັນ ຊິງາມບໍ່? ໂອ້ໂຫ. ເນາະ ພາບບັນຍາກາດຕອນນີ້ ເຂົາກໍຊິມານັ່ງພັກຜ່ອນອີ່ຫຍັງເນາະ ຊີ້ເນາະ. ເອົາລົດຖີບມາປັ່ນຊົມດອກໄມ້ບານເນາະ. ໄປ ເຮົາກໍຊິໄປເບິ່ງເລີຍ. ແມ່ຊວນມານັ່ງຝັ່ງນີ້ເນາະ ລາວວ່າງາມ. ໄປກັນເລີຍ. ນີ້ເນາະ ໂອ້ ມີກັງຫັນນີ້ເນາະ. ນີ້ ໂອ້ ງາມ ງາມເນາະ ທາງນີ້ງາມອີ່ຫຼີ ຄືແມ່ເວົ້າເລີຍເນາະ ງາມ. ດອກຊາກຸຣະ. ແມ່ນຊິນັ່ງນີ້ຫວາ? ໂອເຄ ໄປ ນັ່ງນີ້. ນີ້ເນາະ ໂອ້ ໂຄດງາມເລີຍ. ພຸ້ນນະ ທາງຫຼັງນີ້ແມ່ນເບິດເລີຍເນາະ ດອກຊາກຸຣະເນາະ. ໂອ້ ລົມແຮງ. ນີ້ທາງເທິງນີ້ກໍງາມຂະໜາດນັ້ນ. ໂອ້ ສວຍງາມເນາະ. ຫຍ້າອ່ອນໆເລີຍ ຫຍ້າອ່ອນໆ ແລ້ວກໍມີດອກໄມ້ດອກຫຍັງເນາະ. ເປັນສວນດອກຊາກຸຣະເບິດເລີຍນີ້. ໂອ້ ງາມໆ ຂາວເຕັມເລີຍພຸ້ນນະ. ພຸ້ນເນາະ ຢູ່ພຸ້ນກໍຫຼຽວໄປຈົນສຸດພຸ້ນ. ນີ້ອີກ. ພີ່ນ້ອງ ມື້ນີ້ເຮົາກໍຈະມາເກັບພາບດ້ວຍ Samsung Galaxy ເນາະ S25 Ultra ເນາະ. ເອົາໂຕນີ້ເນາະ ຖ່າຍຮູບ ໄປເບິ່ງກັນເລີຍວ່າຊິງາມບໍ່ເນາະ. ເຮົາກໍຊິຖ່າຍຕາມນີ້ແຫຼະ ຖ່າຍດອກໄມ້ ຖ່າຍຄົນເນາະ. ດຽວໄປເບິ່ງກັນເລີຍວ່າຊິງາມບໍ່. ປີນີ້ກໍອອກ 26 ແລ້ວເນາະ ແຕ່ວ່າຍັງໃຊ້ 25 ລອງເບິ່ງ ເອົາ 25 ມາຖ່າຍໃຫ້ເບິ່ງວ່າມັນຍັງຊິງາມເກົ່າບໍ່ເນາະ. ໄປ ໂອ້ ວິວໂຄດງາມເລີຍ ງາມອີ່ຫຼີ. ເອີ ປະຫຼາດຊົວ ເອີ ອີ່ຫຍັງຫະ? ໂອ້ ວ້າ ງາມແທ້. ເນາະ ໂອ້ ງາມ ງາມ ງາມ. ໂອ້ ຈະແມ່ນງາມ ສະອອນ ງາມອີ່ຫຼີ. ວ້າ ງາມຄັກເນາະ ມັນເປັນດອກຊາກຸຣະນະ ຫຼຽວໄປສຸດພຸ້ນນະ. ວ້າວ ໂຄດງາມເລີຍ ນີ້ເນາະ ຂາວເພິບເລີຍ ສະອອນ. ນີ້ເນາະ ມື້ນີ້ເຮົາກໍຈະເອົາໂທລະສັບໜ່ວຍນີ້ເນາະ ຖ່າຍໃຫ້ເບິ່ງວ່າມັນຊິງາມບໍ່ເນາະ. ມາເບິ່ງກັນ ຖ່າຍແຕ່ລະມຸມ ແຕ່ລະມຸມເນາະ ໃຫ້ເບິ່ງ ງາມບໍ່. ໂຄດງາມເລີຍ ນີ້ນະ ດຽວໃຫ້ເບິ່ງ ສວຍ ສວຍງາມ. ນ້ຳມັນ ອັນນີ້ ຮະ ອັນນີ້ນີ້ ອັນນີ້ໂຍກີ. ມາ ນີ້ໄປຢູ່ນີ້ ແມ່ເຈົ້າ ແມ່ເຈົ້າ. ໂອ້ຍ ກ້ອງ ໜຶ່ງ ສອງ ແຕ່ຍາມມານີ້ ຍາມພີ່ໆ ຫຍ້າຂຽວໆ ເອີ ແມ່ນຢຽບນີ້ ຄົນລະຍິ້ມຫວານໆ ຍິ້ມຫວານໆ ຍິ້ມຫວານໆ ເອີ. ໜຶ່ງ ສອງ ຍິ້ມ. ອຸ້ຍ ງາມເດ້ ເນາະ. ແມ່ ມາເບິ່ງຝັ່ງນີ້ດູແມ່. ເອົາລອບນີ້ໄດ້ເນາະ. ຈັກໜ້ອຍຈະຂຶ້ນໄປຖ່າຍຢູ່ເທິງ. ຕ້ອງໄປຖ່າຍ. ແມ່ ຫຍັບໄປອີກ ເຫັນບໍ່? ມັນຈຸດດຳໆຢູ່ຫັ້ນນະ ຍ່າງຖອຍຫຼັງໄປ ຖອຍໄປໂລດ. ເອີ ສວຍ ເອີ ງາມ. ໜຶ່ງ ສອງ ຂຶ້ນໄປຖ່າຍຢູ່ເທິງ. ຕ້ອງໄປຖ່າຍ. ແມ່ ຫຍັບໄປອີກ ເຫັນບໍ່? ມັນຈຸດດຳໆຢູ່ຫັ້ນນະ ຍ່າງຖອຍຫຼັງໄປ ຖອຍໄປໂລດ. ເອີ ສວຍ ເອີ ງາມ. ໜຶ່ງ ສອງ. ນີ້. ໜຶ່ງ ສອງ. ເນຍ ແມ່ຖ່າຍຮູບ. ໂອ້ຍ ນີ້ເນາະ ພາບ ໂອ້ ໂຄດງາມເລີຍ ພາບບັນຍາກາດ. ແມ່ຊິໄປນັ່ງພຸ້ນຫວາ? ມາ ລົມບັກແຮງເນາະ. ເບິ່ງນະ ລົມພັດບັກແຮງ. ໂອ້ ໂຄດງາມເລີຍຢູ່ນີ້. ແມ່ຂຶ້ນມາຖ່າຍພີ້ກໍງາມນະ ມາພີ້ນະ. ໂຄດງາມເລີຍເນາະ. ແມ່ ເປັນຈັ່ງໃດ? ດອກໄມ້ງາມຢູ່ຫວາ? ງາມເນາະ. ມື້ນີ້ຖືວ່າເລີ່ມບານ ແຕ່ຍັງບານບໍ່ເບິດເນາະ. ນີ້ບາງຕົ້ນກໍແບບບານເຕັມທີ່ລະ ບາງຕົ້ນກໍຍັງອັນນັ້ນຢູ່. ມື້ນີ້ກໍເປັນແມ່ເນາະ ມາເປັນອັນນັ້ນໃຫ້. ໄປ ແມ່ ດຽວໄປຖ່າຍຮູບແມ່ ແກ້ມາ ມາລູກ ພາດສະແກນ ໄປ. ເດີ ຈັກໜ້ອຍ ແປັບໜຶ່ງ. ໂຄດງາມ. ຕົ້ນຕ່ຳໆ ນີ້ ໜຶ່ງ ສອງ ໂອ້ ພໍດີສອງໂຕນະ ແປັບ ຄ້າງໄວ້ກ່ອນ ໜຶ່ງ ສອງ ໂອເຄ ນີ້ນະ ໂອ້ ເຫັນບໍ່? ໜຶ່ງ ສອງ ໜຶ່ງ ສອງ ໂອ້ ມາເບິ່ງໃຫ້ນ້ອງ ງາມເດ້ ນີ້ ເນາະ ໂຄດງາມເລີຍ. ທຳມະຊາດນີ້ໂຄດງາມເລີຍນະ ນີ້ ຈະແມ່ນງາມໂຕ. ສະອອນເນາະ ຈະແມ່ນງາມທຳມະຊາດເຂົາ. ເປັນຈັ່ງໃດ ຫາເລາະຖ່າຍຮູບເນາະ ຖ່າຍຫຍັງແຖວໆນີ້. ງາມເລີຍ ຫຍ້າອ່ອນໆ ຫຍ້ານຸ້ມໆ. ເນາະ ດຽວຖ່າຍໄປຫາຕຶກມຸມນີ້ກ່ອນ ເປັນຈັ່ງໃດ ງາມບໍ່? ເນາະ ງົດງາມເລີຍ. ສວຍງາມ ລົມແຮງເນາະ ຫົວຈະຟູ. ໂຄດງາມເລີຍ ໂຄດງາມ. ຖ່າຍມຸມໃດກໍງາມເບິດເນາະ ເສຍດາຍແບບບໍ່ມີຄົນມາຖ່າຍໃຫ້ເນາະ. ໂອ້ ຖ້າມີຄົນຖ່າຍໃຫ້ນີ້ແຮງຊິງາມ. ພາບບັນຍາກາດ ໂອ້ ໂຄດງາມເລີຍ. ຄົນເຂົາຊິມານັ່ງນີ້ເນາະ ນັ່ງແຄມປິງ ນັ່ງຫຍັງຢູ່ນີ້. ໃສລະ ເຮົາກໍລໍຫາອີ່ແມ່ເນາະ ແມ່ໄປນັ່ງໃສລະ. ງາມເນາະ ໂອ້ ງາມ. ແຕ່ລະຕົ້ນເລີ່ມບານເບິດແລ້ວເນາະ. ໂອ້ ນີ້ເບິ່ງຢູ່ພື້ນນີ້ງາມເວີຍ ດອກອັນນີ້. ດຽວຖ່າຍຮູບໃຫ້ເບິ່ງເນາະ ເປັນຈັ່ງໃດ. ງາມ ງາມ ງາມ. ນີ້ ບໍ່ເນາະ ນີ້ ວ້າວ ຢ່າງສວຍ. ສະອອນ ໂຄດງາມເລີຍ. ໃຊ້ແບບຄຳວ່າງາມນີ້ເປືອງຫຼາຍ. ງາມ ງາມຄັກ. ເຮົາກໍມານັ່ງອາບແດດຕໍ່ເນາະ ນັ່ງກັບແມ່. ພາບບັນຍາກາດ ຄົນກໍຄຶກຄື້ນເນາະ. ອາທິດໜ້າໜ້າຈະເລີ່ມຫຼົ່ນແລ້ວເນາະແມ່ເນາະ. ໜ້າມັນຢາກນັ້ນ ຫຼົ່ນເດ້ ບາງຕົ້ນເຫັນບານແທ້ ບານວ່າລະ ມັນບໍ່ຮອດອາທິດໜ້າແລ້ວ ນີ້ເນາະ. ເລີ່ມແລ້ວ ເລີ່ມຊິຫຼົ່ນແລ້ວ. ມາອາທິດດຽວໜຶ່ງເດ້ ງາມອາທິດດຽວແລ້ວກະຫຼົ່ນເຫ່ຍເບິດ. ພາບບັນຍາກາດກະຊິປະມານນີ້. ມາເບິ່ງກັນເນາະ ແມ່ຖ່າຍຮູບໃຫ້ເປັນຈັ່ງໃດ. ນີ້ ກົດຖ່າຍເລີຍແມ່ ດຽວຊິຍ່າງໄປເລື້ອຍໆ. ໂອ້ ນີ້ເນາະ ໂຄດງາມເລີຍ ດອກຊາກຸຣະເທິງ ໂຄດງາມເລີຍ. ໂອ້ຍ ງາມຄັກຂະໜາດເນາະ. ແດດເບິ່ງທຸກຄົນ ນີ້ພາບບັນຍາກາດເຢັນເນາະ ໄດ້ນັ່ງຕາກແດດ ຄວາມເຢັນ ຄວາມໜາວ. ວິວຂ້າງເນາະ. ດຽວເຮົາກໍຈະອອກໄປຈົງອາງດົງຕໍ່ເນາະ ດຽວມື້ແລງເຈີກັນທີ່ຈົງອາງດົງເລີຍ. ຕອນນີ້ກໍ 13 ອົງສາເນາະ ເວລາ 6 ໂມງ. ໂອເຄ ໄປຍ່າງກັນຕໍ່ ໄປຂ້າມທາງຝັ່ງນີ້. ວ້າ ນີ້ເນາະ ໂຄດງາມເລີຍ. ທາງຂຶ້ນ ໂອ້ ຕົ້ນໃຫຍ່ຮະໂຕນີ້ ຈັກກີ່ປີແລ້ວເນາະ. ປ້າ ຫຼຽວໄປຈົນສຸດສາຍຕາພຸ້ນ ຝັ່ງນັ້ນ. ໂຄດງາມເລີຍ. ເບິ່ງຢູ່ເທິງຫົວ ເຕັມເລີຍມະ ສະອອນ ຊິແມ່ນງາມ. ໂອ້ ໂຄດງາມ. ພຸ້ນ ຫຼຽວໄປຈົນສຸດສາຍຕາພຸ້ນ ແມ່ນເບິດ. ເຂົາປູກຢູ່ເທິງນີ້ລຽງພຸ້ນ. ປ້າ ຢູ່ເທິງແຮ່ງຫຼາຍພຸ້ນນະ ເຕັມເລີຍນີ້ ດອກໄມ້ເບິດເລີຍເນາະ. ພຸ້ນ ຫຼຽວໄປຈົນສຸດສາຍຕາ ແມ່ນຫຼາຍກະດໍກະເດຍພຸ້ນນະ. ໂອ້ ເບິ່ງນີ້ເນາະ ເຮືອນຊານບ້ານຊ່ອງຂອງເຂົາຢູ່ເກົາຫຼີໃຕ້. ໂອ້ ນີ້ ຊອຍນີ້ກໍງາມເດ້ນີ້. ໂອ້ ພຸ້ນນະ ຫຼຽວໄປ ມື້ວານເຮົາມາຊອຍນີ້ ງາມ ພຸ້ນນະ ຫຼຽວໄປຈົນສຸດສາຍຕາພຸ້ນເນາະ ຄວາມວ່າງາມ. ຝັ່ງນີ້ນຳ ເພິ່ນໄປທາງອັນນັ້ນ ໄປເທື່ອນະ. ນີ້ເນາະ ເຮືອນຊານບ້ານຊ່ອງເຂົາ ດອກໄມ້ ເກີນຄວາມງາມ. ໂອ້ ງາມຂະໜາດແມ່ ພຸ້ນນະ ດອກໄມ້. ນີ້ເນາະ ເຮົາກໍຊິຍ່າງອອກໄປນຳ ແລ້ວກໍຊົມບັນຍາກາດໄປນຳເນາະ. ນີ້ ບັນຍາກາດຂອງດອກໄມ້ ງາມຄັກເນາະ. ຖືກໃຈສາຍຖ່າຍຮູບເນາະ ແມ່ນໃຜມັກຖ່າຍຮູບຖ່າຍຫຍັງນີ້. ເວົ້າເລີຍຄວາມງາມ. ແມ່ເມື່ອຍແລ້ວຫວາ? ຢາກຍ່າງອອກກຳລັງກາຍເນາະແມ່. ແມ່ຍ່າງກາຍມາເນາະ ແລ້ວເຫັນອີ່ຫຍັງນີ້? ຜັກ ຜັກບ້ານເຮົາຫັ້ນບໍ່? ຜັກກາດຈໍບ້ານເຮົາ. ນີ້ຜັກບ້ານເຮົາເນາະ ອີ່ແມ່ວ່ານີ້ ສາມາດກິນໄດ້ເນາະນີ້ ຜັກອັນນີ້. ເຮົາກໍບໍ່ຮູ້ເນາະ ນີ້ມັນແມ່ນຜັກອີ່ຫຍັງ ນີ້ ກໍສາມາດກິນໄດ້ເນາະ ເອົາໄປຊຸບໄປຫຍັງ. ນີ້ສະແດງວ່າຕາມນີ້ນີ້ ເຮົາບໍ່ຮູ້ຫຼາຍແນວເດ້ ຖ້າເຮົາຮູ້ເຮົາກໍກິນໄດ້ນີ້ ຜັກອັນນີ້. ແຕ່ວ່າເຫັນເກົາຫຼີນີ້ເຂົາກິນຜັກອັນນີ້ນີ້ ຜັກອັນນີ້ແຫຼະ. ໂອ້ ມັນຂຶ້ນເອງເນາະ ອັນນີ້ນີ້ ມັນຊິເປັນຫຍ້າແລ້ວແບບຂຶ້ນເອງ. ໂອ້ ນີ້ເນາະ ສະອອນນີ້ນະ ບັກຫຼາຍແມ່ນເບິດເລີຍພຸ້ນນະ ຫຼຽວໄປຈົນສຸດພຸ້ນນະ ເນາະ. ງາມ ປ້າ ສະອອນມັນງາມນີ້ ແຊບຫວາແມ່? ນີ້ເນາະ ແມ່ນເບິດເລີຍນະ ເທິງຫັ້ນນະ ຂຽວໆນະ. ໂອ້ ຫາຊິຮູ້ເລີຍນີ້ ແມ່ວ່າກິນໄດ້ ມື້ໜ້າລອງໄປກິນນະ ຊຸບໃສ່ຂີງແມ່ນບໍ່? ພຸ້ນນະ ເທິງນະ ຂຽວໆ ແມ່ນເບິດເລີຍເນາະ. ນະ ແມ່ນເບິດເລີຍ ເປັນຫຍ່ອມ ເປັນຫຍ່ອມໄປເນາະ. ນີ້ ຂ້າງໆທາງຈັ່ງຊີ້ເລີຍເນາະ ມັນຈະຂຶ້ນເອງນີ້ ຢູ່ບ່ອນກັນເຈື່ອນເຂົາ. ໂອ້ ຫາຊິຮູ້ເລີຍນີ້ ເບິ່ງຕຶກບ້ານເມືອງເຂົາ ຊົມທຳມະຊາດໄປນຳເນາະ ຫາຄວາມຮູ້ໄປນຳ. ອັນນີ້ຜັກ ໄດ້ຄວາມຮູ້ຍ້ອນແມ່ນີ້ ວ່າກິນໄດ້. ເຮົານີ້ງົງຕຶບເລີຍ ບໍ່ຮູ້ອີໂໜອີເໜ. ນີ້ເນາະ ຫຼັງຈາກເຮົາຍ່າງມານີ້ເນາະ ກະໃກ້ຊິຮອດແລ້ວເນາະ ລ້ຽວໄປສຸດພຸ້ນແລ້ວເນາະ ກະຊິແມ່ນພຸ້ນຢູ່ພຸ້ນ ຊິແມ່ນຈຸດທີ່ເຮົາຈະໄປຂອງມື້ນີ້ລະ. ຍ່າງຄັກມື້ນີ້ ບັນຍາກາດມັນເຢັນ ມັນບໍ່ຮ້ອນ. ນີ້ ຮອດແລ້ວ ຮອດແລ້ວເນາະ ນີ້ຂ້າມທາງໄປກະແມ່ນລະເນາະ ເຂົາຮ້ອງວ່າຈຸງອັງດົງ. ວິວແຖວໆນີ້ເນາະ ຕຶກລ້ວນໆເລີຍ. ຮອດໃຈກາງເມືອງແທ້ໆ ວ່າດອກໄມ້ບໍ່ຄ່ອຍມີຫວາ. ໂຄດງາມເລີຍ ວິວເນາະ. ງາມເນາະ ແຖວນີ້ເນາະ ຕຶກລ້ວນເລີຍ ອ້ອມນີ້. ຍ່າງຊົມບ້ານຊົມເມືອງເຂົາເນາະ ຂີ່ລົດກະຮອດໄວໂພດ ຍ່າງເນາະ ຄ່ອຍຍ່າງມາເນາະ. ກຳລັງຊິຄ່ຳລະ ຈັກໜ້ອຍກະຄ່ຳລະນີ້. ນີ້ເນາະ ເຮົາກະຍ່າງມາລະ ຊົມວິວ ຊົມວິວຕຶກເນາະ ບ້ານເມືອງເຂົາເຈົ້າ. ຊິຮອດແລ້ວ ມີແຕ່ພາແມ່ໄປປ່ຽນກັນແຕກກ່ອນເນາະ ກັນແຕກໂທລະສັບ ແລ້ວຈຶ່ງຍ່າງເລາະ. ບັນຍາກາດກະຍັງເຢັນໆຢູ່. ໂອ້ ຄົນເລີ່ມມາຫຼາຍແລ້ວເນາະ. ມາຖິ້ມສັດເລັກນ້ອຍເນາະ. ຈຸດທີ່ເຮົາຈະມາເນາະ ຂ້າມທາງໄປຝັ່ງນັ້ນເນາະ ຢູ່ພຸ້ນ ປ່ຽນກັນແຕກ. ຄຳດຽວ ຄຳນັ້ນ ຄຳ. ໂອເຄ ໄຟຂຽວແລ້ວເນາະຕອນນີ້. ຄົນກຳລັງມາເນາະ ນີ້ ຂ້າມໄຟແດງ. ຄົນເລີ່ມມາລະຕອນນີ້ ຢູ່ກັນ. ເຮົາກະຊິໄປທາງນີ້ກັນຕໍ່ ຫາປ່ຽນກັນແຕກ. ເລີ່ມຄ່ຳແລ້ວເນາະ ເປັນຄາເຟ້ ຮ້ານເກມ ແລ້ວກະເສື້ອຜ້າເນາະ. ມາເທົ່ານີ້ລະ ໂອເຄເນາະ ລຽບຮ້ອຍ ຕິດກັນແຕກລຽບຮ້ອຍ ເຮົາກະຊິອອກໄປຍ່າງເລາະຫຼິ້ນເນາະ ໄປເບິ່ງ. ເລີ່ມມືດແລ້ວເນາະ ມືດແລ້ວ ມືດແລ້ວ ໄປເບິ່ງຄຶກຄື້ນບໍ່. ໂອ້ ເລີ່ມຊຶມໆ ເສົ້າໆ ນີ້ເນາະ ມັນເປັນຊອກເປັນຊອຍ ແຕ່ວ່າງາມເວີຍ ເປັນຊອຍນ້ອຍໆ ແຕ່ວ່າຄົນຜ່ານເນາະ ບໍ່ຄ່ອຍຫຼາຍ ຊອຍນ້ອຍໆ ຈະເປັນຊອຍນ້ອຍໆ ຊອຍນ້ອຍໆຢູ່ ແຕ່ວ່າຄົນຜ່ານຫຼາຍ. ປຶບ ຊອຍນີ້ເປັນຈັ່ງໃດ? ຄົນຍັງບໍ່ມາເທື່ອເນາະ. ເນາະ ເຮົາກໍຈະມາຍ່າງເລາະທາງໃນນີ້ຈັກໜ້ອຍໜຶ່ງ ເບິ່ງເປັນຈັ່ງໃດ. ຄົນກໍເລີ່ມມາແລ້ວ. ມີອາດບລັອກເນາະ. ນີ້ເນາະ ມັນກໍຊິມີເຄື່ອງຫຼາກຫຼາຍເນາະ ພວກກະໂປງກະເປົາ ມີຖົງມີຫຍັງເນາະ. ມັນຈະເປັນຂີດເຂົ້າໜົມນະ ຕັກເນາະ 100 ກຣາມ ເຫັນບໍ່ 100 ກຣາມ 4500 ຕົວນີ້ເນາະ. ແຕ່ພວກນີ້ນີ້ 3000 2000 ເນາະ. ນີ້ມັນກໍຊິມີຫຼາກຫຼາຍໃຫ້ເລືອກ ຕັກເອົາເລີຍເນາະ. ນີ້ເປັນເຂົ້າໜົມ ມັນເປັນເຈລລີຫຍັງເນາະ ຫຼາກຫຼາຍ ແລ້ວແຕ່ເຮົາມິກເອົາເລີຍ ມັກຫຍັງກໍຕັກເອົາ. ນີ້ ຂວດນ້ຳ. ຫຼັງຈາກເຮົາເຂົ້າໄປທາງໃນເນາະ ໄປເລາະ ກໍໄດ້ແຕ່ອັນດຽວ ໃຫ້ຫຼານນີ້ ຕູ້ເພິ່ນຊື້ໃຫ້ຫຼານເນາະ ເປັນໄມ້ຖູ ກໍມີຫຼາກຫຼາຍເນາະ. ແມ່ ມີຄັນຫອກຄັນໂຮມ ມີເຄື່ອງຫຼາກຫຼາຍໃຫ້ເລືອກເລີຍ. ເຮົາຊິໄປເບິ່ງຢູ່ໄດໂຊກັນຕໍ່ເລີຍ. ເລີ່ມມືດແລ້ວເນາະນີ້. ໂອ້ ທ້ອງຟ້າໂຄດງາມເລີຍ. ສະຕາບັກ. ຄົນເລີ່ມມາຫຼາຍແລ້ວ. ແລ້ວກໍໄປກິນເຝີກ່ອນ ແລ້ວຈັ່ງນັ້ນ. ໄປເລີຍ. ແລ້ວຈັ່ງໄປອັນໄທໂຊ. ຍ່າງຂ້າມທາງໄປພຸ້ນ. ຮອດແລ້ວ. ຮ້ານກໍຊິຢູ່ທາງໜ້າເນາະ. ບໍ່ຮູ້ວ່າມື້ນີ້ຊິເປີດບໍ່ເນາະ. ລອງໄປເບິ່ງນຳກັນເລີຍ. ນີ້ຮອດແລ້ວເນາະ. ນີ້ ເຫັນບໍ່ ຊື່ຮ້ານນີ້ເນາະ ປີກາປຸກຂອງຫວຽດນາມນີ້ເນາະ. ນີ້ ຮອດແລ້ວ. ໄດ້ແລ້ວເນາະ. ຊີ້ນເປັນສວດເລີຍເນາະ. ນີ້ເນາະ ໄດ້ແລ້ວພຸ້ນ ຊີ້ນຈົນສວດເນາະ. ເດືອດຮ້ອນ ຫອມຫຼາຍພຸ້ນນະ ຖ້ວຍບັກໃຫຍ່. ຮ້ານນີ້ກິມຈິແຊບເໝືອນກັນເນາະ. ຮຽບຮ້ອຍ ເຮົາຈະອອກໄປເລາະກັນຕໍ່ ກິນແຊບໆເນາະ. ເຮົາກິນແລ້ວ ເຮົາກໍຈະອອກໄປເລາະໜ້ອຍໜຶ່ງ ແລ້ວກໍຊິອອກໄປຊື້ເຄື່ອງກັບບ້ານເນາະ. ຕອນນີ້ກໍເລີ່ມຄ່ຳແລ້ວ ມືດຕຶບ ຄົນເລີ່ມມາຫຼາຍແຖວນີ້ເນາະ. ນີ້ເນາະ ເຮົາກໍຊິມາໄດໂຊຕໍ່ເນາະ ໄປຊື້ເຄື່ອງແລ້ວກໍຈັ່ງຊິກັບເນາະ. ໂອເຄເນາະ ນີ້ມືດແລ້ວ ຫຼັງຈາກເຮົາຊື້ເຄື່ອງຊື້ຫຍັງແລ້ວເນາະ ເຮົາກໍຊິກັບບ້ານເນາະ. ໂອເຄ ສຳລັບຄລິບນີ້ກໍຊິປະມານນີ້ເນາະ ເຈີກັນຄລິບໃໝ່.